ເອົາເນາະ ອັນນີ້ກໍຊິມາແບ່ງປັນຄວາມຮູ້ເລັກໆນ້ອຍໆເນາະ. ຫົວຄັດດຳທີ່ເຮົາເອົາມາຈາກຕະຫຼາດໃໝ່ໆເນາະ ຖ້າຢາກໃຊ້ດົນ ໃຊ້ທົນ ໃຊ້ນານ ກໍຄືຕ້ອງມີກາວຮ້ອນໃສ່ແຄມມັນນີ້ເນາະ. ໂຕນີ້ຈະເຮັດໃຫ້ມັນກຸ້ມດົນເນາະ ຈະບໍ່ເຮັດໃຫ້ມັນບານ ບານໄວຊັ້ນເດີ. ຖ້າເຮົາບໍ່ໃສ່ມັນຈະບານໄວເນາະ ຈະແຂງ ຈະບໍ່ບານໄວ. ແລ້ວຖ້າເຮົາໃຊ້ໄປດົນເນາະ ແລ້ວມັນບານເນາະ ວິທີການແກ້ໄຂກໍຄືບໍ່ຍາກເນາະ. ຖ້າເຮົາໃຊ້ໄປດົນ ດົນແລ້ວມັນບານເດ້ ບານອອກຈາກກະດາດຊາຍເນາະ ກໍຄືຕ້ອງໄດ້ຂັດຂອບອອກເດີ. ຫຼັງຈາກທີ່ຂັດຂອບແລ້ວກໍຄືກັບຕົວໃໝ່ເລີຍ ຈະໃຊ້ດົນໃຊ້ທານ. ຢ່າລືມ ເວລາຊື້ມາໃໝ່ຕ້ອງເອົາກາວຮ້ອນໃສ່ກ່ອນເນາະ. ໂອເຄ ຂອບໃຈ.